ນສືບຕໍ່ໂຕຂໍ້ສະຫຼຸບຂອງທ່ານ. ຂ້າພະເຈົ້າຂໍເວົ້າພາກສຸດທ້າຍ ມາໄລຍະ 95 ມານີ້ ຂ້າພະເຈົ້າໃຊ້ຊື່ພາກນີ້ວ່າ ລາວຈະສິ້ນຊາດ. ຂ້າພະເຈົ້າເວົ້າໃນນີ້ ກ່ອນອື່ນຂໍໃຫ້ພວກທ່ານຄົນລາວທັງຫຼາຍຈົ່ງເຂົ້າໃຈວ່າ ເສດຖະກິດຟອງສະບູທີ່ກຳລັງເຮີ້ເຫີມກັນຢູ່ເມືອງລາວດຽວນີ້ນະ ອັນນີ້ແມ່ນຕົວອັນຕະລາຍທີ່ສຸດໃນການລ້າງຜານປະເທດຊາດ. ຂໍໃຫ້ເຂົ້າໃຈຄັກໆ ຫຼາຍຄົນຊຶ່ງໂຕນອອກມາຢູ່ນອກປະເທດ ບໍ່ສຶກສາເບິ່ງເລິກ ບໍ່ມີຈິດສຳນຶກໃນຄວາມເປັນຊາດ ກັບເມື່ອເຫັນບ້ານເມືອງວ່າມີຕຶກມີຮ້ານ ຫຼືວ່າມີບາ ຫຼືວ່າມີໂສເພນີ ລູກຫຼານເປັນແມ່ຈ້າງນາງເລງແມ່ນຫຍັງ ບໍ່ເຂົ້າໃຈບັນຫາ ແລະຄິດວ່າປະເທດຊາດຈະເລີນ. ອັນນັ້ນແມ່ນຄວາມຜິດພາດອັນມະຫັນຂອງຄົນທີ່ບໍ່ມີສະຕິຊາດ. ຕ້ອງຮັບຮູ້ວ່າດຽວນີ້ຊາດພວກເຮົາກຳລັງປະເຊີນໜ້າທີ່ອັນຕະລາຍທີ່ສຸດ ເຖິງອາດຈະສິ້ນຊາດໄດ້. ເປັນຫຍັງ? ອັນທີໜຶ່ງ ຂໍໃຫ້ເຂົ້າໃຈວ່າ ບໍ່ມີລັດຖະບານໃດໃນໂລກ ຂອງປະເທດຊາດໃດໃນໂລກນີ້ນະ ເວລາຂຶ້ນມາກຳອຳນາດແລ້ວນະ ໄປຍອມເຊັນສັນຍາໃຫ້ຊາດອື່ນມາປ້ອງກັນຕົວເອງ. ບໍ່ມີຈັກເທື່ອ, ມີແຕ່ລາວເທົ່ານັ້ນ. ລາວເຊັນໃຫ້ປະເທດໃດມາ? ມີແຕ່ລາວເທົ່ານັ້ນເຊັນໃຫ້ຫວຽດນາມເຂົ້າມາ ໃນສັນຍາປີວັນທີ 18 ເດືອນ 7 1977. ອັນນີ້ມີຄວາມຜິດພາດອັນມະຫັນ ນຳເບີໜຶ່ງ. ເປັນຫຍັງລັດຖະບານລາວ ຫຼັງຈາກເຊັນໃຫ້ຫວຽດນາມມາປົກປ້ອງແລ້ວນີ້ ດຽວນີ້ເຊັນສັນຍາແນວອື່ນໆທັງໝົດ ອັນສຸດທ້າຍນີ້ເຊັນຮອດວ່າສັນຍາຄູບາ ສັນຍາສາສະໜາກໍເຊັນ. ອັນນີ້ແມ່ນໂຕອັນຕະລາຍທີ່ສຸດແລ້ວ ຊາດນີ້ນະ ແມ່ນໂຕອັນຕະລາຍທີ່ສຸດເນາະ. ຕ້ອງເຂົ້າໃຈ ຊາດໜຶ່ງເນຍ ກ່ອນຊິໃຫ້ຄົນຊາດອື່ນເຂົ້າມາຢູ່ໃນປະເທດຊາດຂອງຕົວເອງນະ ແຜ່ນດິນທີ່ມີອະທິປະໄຕຂອງຕົວເອງນະ ມັນຕ້ອງຜ່ານໄລຍະເວລາ ຜ່ານການອັນນ່າປະຕິບັດທາງດ້ານກົດໝາຍຫຼາຍອັນຫຼາຍແນວ. ແຕ່ວ່າອັນນີ້ກົງກັນຂ້າມ ຈາກສັນຍາມິດຕະພາບອັນນັ້ນນີ້ ຄົນຫວຽດນາມເຂົ້າມາເຕັມໝົດປະເທດລາວຢ່າງສະບາຍອີກ. ດຽວນີ້ນີ້ ດຽວນີ້ຄົນຫວຽດນາມເຕັມໝົດ. ອັນນັ້ນອັນໜຶ່ງ ຍັງບໍ່ພໍອີກ ອັນທີສອງເສີມເຂົ້າມາ ບໍ່ມີລັດຖະບານໃດໃນໂລກ ໃນລາວເປັນປະເທດທີສອງໄປ ນອກຈາກໄລເບເຣຍ ທີ່ກຳລັງເກີດມີອີໂບລາກັນກຶບຢູ່ດຽວນີ້ ລັດຖະບານໄປເຊັນສັນຍາໃຫ້ຕ່າງຊາດມາເຮັດ ມາເອົາດິນປະຊາຊົນຕົວເອງນະ ໄປປູກ ຫຼືວ່າໄປເຮັດອັນນ່າ ອັນເຮັດສຳປະທານອັນນັ້ນອັນນີ້ ເຮັດໃຫ້ອັນນາຍທຶນຮັ່ງທຶນນິຍົມ ແລ້ວວ່າອັນນັ້ນວ່າຊິເຮັດເສດຖະກິດຕົວເອງດີ. ລາວເຮັດໄປໄດ້ບໍ່ແລ້ວບັດນີ້? ກໍນາຍທຶນໝົດລະໄດ້ລະ ປະຊາຊົນມັນກໍທຸກຕົວະ ມັນບໍ່ມີອັນນັ້ນ ມັນຊິຂ້າກັນຊຸມື້ນີ້ ມັນເຕັມໝົດປະເທດ ອັນນີ້ຍຶດກັນໝົດ ຢາກຍຶດນາຜູ້ໃດ ຢາກຍຶດດິນບ່ອນໃດຜູ້ໃດໄດ້ເຮັດ ມັນຊິແມ່ນແນວວ່າ ບໍ່ມີລັດຖະບານໃດໃນໂລກ ມີແຕ່ລັດຖະບານລາວເນາະ. ແຕ່ວ່າລັດຖະບານລາວເພິ່ນຍັງໃຊ້ຊື່ວ່າລັດຖະບານສະຫຼາດສ່ອງໃສ ມັນຈິງ ມັນຊິສະຫຼາດສ່ອງໃສແນວໃດ? ລັດຖະບານຂາຍຊາດອັນນີ້ນະ ມັນບໍ່ແມ່ນສະຫຼາດສ່ອງໃສໃດ ອັນນີ້ນະ ລັດຖະບານມັນຕ້ອງປົກປ້ອງເອກະລາດອັນແທ້ຈິງຂອງຊາດແມ້ ສະຫຼາດສ່ອງກິນ ສະຫຼາດສ່ອງກິນເລີຍ. ແລະອັນທີສາມມາອີກ ບໍ່ມີລັດຖະບານໃດໃນໂລກນີ້ນະ ຊິປ່າວເຕືອນຜູ້ອື່ນວ່າ ໂອ້ຍ ມາໄດ້ສ້າງອັນນະປະເທດຂ້ອຍນີ້ນະ ພວກເຈົ້າຢາກສ້າງຕາມໃຈ ໃຫ້ຄົນຈີນມາສ້າງຢູ່ກະທຶກເນາະ ໃຫ້ຄົນຫວຽດສ້າງມື້ອື່ນພວກ ແລະເຊັນສັນຍາ 100 ປີ 96 ປີ ຢ່າລືມໄດ໋ພວກນີ້ນະ ອາຍຸຄົນນີ້ນະ ສະເລ່ຍຄົນລາວ 55 ປີ ຫຼືວ່າ 65 ປີ ເຮັດຫຍັງບໍ່ໄດ້ແລ້ວ. 95 ປີ 96 ປີນີ້ນະ ມັນສາມຊົ່ວຄົນ ເພາະວ່າເວລາພໍ່ມັນເຂົ້າມາ ແລ້ວມັນມາໄດ້ລູກຢູ່ຫັ້ນ ພໍ່ມັນເປັນນາຍທຶນ ເປັນເຈົ້າຂອງອັນນ່າທຸລະກິດອັນນີ້ເນາະ ທຸລະກິດໃຫຍ່ອັນນີ້ ແລ້ວຄົນລາວເປັນຂີ້ຂ້າເດ້ ຄົນລາວຢູ່ພາຍໃນປະເທດ ເພາະຄົນລາວບໍ່ມີອັນນ່າ ອັນນັ້ນເສດຖະກິດເດ້ ກໍຕ້ອງໄປຍອມເປັນທາດຂອງອັນນ່າພວກນັ້ນ ຂອງພວກອັນນ່າ ອັນທີ່ມາລົງທຶນຫັ້ນ. ເຮົາເຫັນໄດ້ຢູ່ອັນນ່າ ເຂົາເຂົ້າມາແມ່ນບໍ່? ຄວາມຈິງ ເຈົ້າຂອງສວນກ້ວຍແມ່ນຄົນຈີນ ເຊັນ 99 ປີ ແຕ່ວ່າຄົນງານໄປສີດຢາງໝາກກ້ວຍບໍ ໄປຂຸດ ອັນນັ້ນແມ່ນຄົນລາວ. ບັດນີ້ນີ້ ພໍ່ຂອງເຈົ້າຂອງບໍລິສັດນີ້ ອັນນັ້ນເປັນພໍ່ມັນບໍ ຕໍ່ມາເປັນລູກ ມາເກີດມາມັນກໍວ່າ ເອີຍ ອ້ວນນີ້ເປັນເຈົ້າຂອງທີ່ດິນນີ້ ແຕ່ວ່ານີ້ລູກຄົນລາວ ຜູ້ເປັນອັນແມ່ນດິນຕົວເອງແທ້ໆແຫຼະ ເປັນຂ້າທາດໃນແຜ່ນດິນຂອງຕົວເອງຫັ້ນ ກໍເກີດມາ ຂ້ອຍເປັນລູກຂ້າທາດ. ຮຸ່ນທີສອງໝົດໄປ ຮຸ່ນທີໜຶ່ງຕາຍໄປບໍ ຮຸ່ນທີສອງມັນບໍ່ຮູ້ຈັກທີບເດ້ ຮຸ່ນທີສາມກໍແມ່ນຫຼານມັນ ແຕ່ວ່າ ອ້ວນີ້ມະຫາເສດຖີເຈົ້າຂອງສວນກ້ວຍ ອັນນີ້ດິນກູໝົດ. ແລ້ວຮຸ່ນທີສາມລາວເກີດມາ ຂ້ອຍນີ້ເປັນຫຼານຂອງຂ້າທາດ ຂ້າທາດໃນແຜ່ນດິນຂອງຕົວເອງນະ ຢູ່ໃນໂລກອັນນີ້ມີປະເທດໃດ ມີແຕ່ປະເທດລາວຜູ້ດຽວ ລັດຖະບານລາວຜູ້ດຽວໃນໂລກນະ. ສ້າງເຮັດແທ້. ອັນນີ້ແມ່ນຈຸດອະວະສານຂອງຊາດ. ແລະຄຽງຄູ່ກັນນັ້ນ ດຽວນີ້ນີ້ ຊັບພະຍາກອນທຳມະຊາດນີ້ມັນໝົດແລ້ວນີ້ນະ. ແມ່ນຫຍັງແດ່ ທີ່ຄຳໝົດແລ້ວເດ້ ໄດ້ແຕ່ 1,000 ລ້ານໂດລາໜຶ່ງນະ. ດຽວນີ້ນີ້ທອງແດງມີຫຍັງຂຸດເອົາໝົດ ປ່າໄມ້ດົງດອນນີ້ມັນດັບບາຍຊິບຫາຍໝົດແລ້ວ ຂາຍໄປໃຫ້ຫວຽດນາມໝົດ. ດຽວນີ້ເດ້ ລັດຖະບານລາວນີ້ເຈັງກະລັງ ເພາະວ່າຫຼັງຈາກຂາດສົມບັດສົມພອນແລ້ວນີ້ບໍ່ມີເງິນ. ເພາະວ່າແຕ່ 37 ປີຜ່ານມານີ້ມີແຕ່ຂໍທານ. ສາກົນນີ້ໄປຂໍເຂົາວ່າ ໂອ້ຍ ຂໍໄປສ້າງໂຮງຫຍັງເຂົາກໍໃຫ້ ຂໍໄປສ້າງໂຮງໝໍເຂົາກໍໃຫ້ ໃຫ້ລາວໄປປັນໃຫ້ກິນໝົດ ເຫຼືອນັ້ນກໍສ້າງໜ້ອຍໜຶ່ງ. ບາດນີ້ໃນເວລາຈັບສົມບັດສົມພອນໄປຂາຍຖິ້ມນີ້ ມັນມີຫຼັກຖານພະຍານຈະແຈ້ງນະ ເຂົາກໍບໍ່ໃຫ້. ເປັນຫຍັງຈຶ່ງເອົາສົມພອນໄປຂາຍຖິ້ມ? ເພາະເຫດຜົນ ສົມພອນມັນ ມັນບໍ່ນັກເລື່ອງການເມືອງເດ້ ນັກຊາດນິຍົມທີ່ປ້ອງກັນຜົນປະໂຫຍດຂອງປະຊາຊົນ ເວົ້າແຈ້ງໆແຫຼະ. ເພາະວ່າເຈົ້າໄປຍຶດໄຮ່ຍຶດນາຂອງອັນນ່າປະຊາຊົນນະ ສົມບັດສົມພອນວ່າລາວພັດທະນາຊົນນະບົດ ລາວວ່າບໍ່ແມ່ນ ມັນບໍ່ຖືກ. ຕ້ອງໃຫ້ປະຊາຊົນມີສ່ວນຮ່ວມໃນການສ້າງສາພັດທະນາປະເທດ ບໍ່ແມ່ນຊິເອົາທີ່ດິນຂອງເຂົານີ້ໄປໃຫ້ທຶນນິຍົມໃຫ້ໄປສ້າງ ມັນບໍ່ຖືກ. ເຂົາເວົ້າສ່ຳນີ້ ບໍ່ດີໃຈ ເອົາຈັບໄປຂາຍຖິ້ມ. ເຫັນບໍ່? ອັນນີ້ເປັນຄວາມຜິດພາດມະຫັນຂອງລັດຖະບານປະເທດໜຶ່ງ. ແທນທີ່ຈະປົກປັກຮັກສາຄົນຂອງຕົວເອງ ໄປປົກປັກຮັກສາຜົນປະໂຫຍດຂອງຊາດອື່ນ ຂອງຄົນອື່ນ ທີ່ເອົາເງິນມາແລ້ວເອົາມາໃຫ້ໂຕຮັ່ງໂຕມີ. ເຫັນບໍ່? ສົ່ງເສີມຄົນປະເທດ ສົ່ງຄົນປະເທດອື່ນ ນັກຊື້ໃຫ້ມີ ຕົວເອງເຂົ້າມາ ຕົວເອງບໍ່ມີຫຍັງໝົດ. ດຽວນີ້ມີ 865 ລ້ານ ຄືຄຳໄຕນີ້ ຝາກທະນາຄານໂລກນະ ແລະແຜ່ນດິນຢູ່ໃສກໍແມ່ນໄປເສຍເອົາໃສໝົດ. ອັນນີ້ເປັນຄວາມຜິດພາດເດ້. ແມ່ນບໍ່? ບາດນີ້ນີ້ ຄວາມກອບໂກຍເຫັນແກ່ຕົວນີ້ແຫຼະ ຂ້າພະເຈົ້າ ຄວາມຜິດພາດອັນມະຫັນ ເວົ້າສັບມັນນະ ອັນມະຫັນເນາະ ຂ້າພະເຈົ້າວ່າຊັ້ນ. ບາດນີ້ນີ້ ນອກນັ້ນອີກນີ້ ຊັບພະຍາກອນນີ້ມັນຊິໝົດ. ເວລາລັດຖະບານບໍ່ມີເງິນແລ້ວນີ້ນະ ຊິເວົ້າອື່ນໄກຫຍັງ ທະຫານນະ ດຽວນີ້ພວກທ່ານຮູ້ບໍ່ ທະຫານລາວນີ້ຖືກແບ່ງເປັນສາມຈຳພວກ. ໄດ້ແກ່ຈຳພວກໃດ? ຈຳພວກທະຫານລາວ ທະຫານຈີນກັບທະຫານຫວຽດ. ແລະໃນຈຳນວນທະຫານລາວນີ້ນະ ລັດຖະບານບໍ່ມີເງິນໃຫ້ ລັດຖະບານບໍ່ມີເງິນໃຫ້ ແລ້ວເຂົາຊິຢູ່ໄດ້ ໄດ້ເອົາທະຫານຫັ້ນຈຳນວນໜຶ່ງຫັ້ນ ໃຫ້ເຂົາໄປ ກັບໄປບ້ານເກີດເມືອງນອນ ເຮັດໃຫ້ໄປຢູ່ນຳຄອບຄົວພວກເຈົ້າ ແຕ່ວ່າເດືອນໜຶ່ງຂໍໃຫ້ກັບມາລາຍງານເທື່ອໜຶ່ງ ເພາະວ່າຢ້ານເຂົາໄປຕ້ານໂຕ. ອັນທີສອງ ໃຫ້ທະຫານໄປເປັນກຳມະກອນຕັດໄມ້ລາວຂາຍໃຫ້ຫວຽດ. ມັນຊິມີບໍ່ຢູ່ໃນໂລກນີ້ນະ ໄມ້ລາວແທ້ໆນະ ໃຫ້ຄົນລາວໄປຕັດນະ ທະຫານລາວນະໄປຕັດ ຕັດແລ້ວໄປເອົາໃຫ້ຫວຽດນະ ທະຫານໃຫ້ກອງທັບຫວຽດນາມ ມັນຊິແມ່ນແນວຫວາ? ຂ້າພະເຈົ້າຄິດວ່າຈັ່ງຊີ້ ໃນທ່ານ ຈຸດທີ່ທ່ານເວົ້ານີ້ ນີ້ຄືແຜນການຂອງຫວຽດ ມັນ ກືນກິນຊາດລາວ ກືນກິນລາວໂດຍຕົງ ໂດຍທີ່ໃຫ້ທະຫານລາວນີ້ອອກໄປເລີຍ ອອກໄປເລີຍ ທະຫານຫວຽດເລີຍນີ້ ແມ່ນບໍ່? ແລະອັນທີສາມ ບັດນີ້ນີ້ ອັນນ່າ ໃຫ້ທະຫານຈຳນວນໜຶ່ງນີ້ອອກໄປຫາຂາຍແຮງງານກິນຢູ່ເມືອງໄທຕາມໃຈ ລັດຖະບານໃຫ້ອັນນ່າໜັງສືອະນຸຍາດໄປຊີ້. ນອກນັ້ນອີກ ບັດນີ້ນະ ອັນທີ່ອັນຕະລາຍທີ່ສຸດນີ້ ແມ່ນທະຫານເກນນີ້ນະ ທະຫານເກນເຂົາເອີ້ນທະຫານພັນທະນີ້ນະ ເປັນທະຫານຫວຽດນາມຢູ່ໃນດິນລາວນະ. ມັນຊິມີບໍ່ຢູ່ໃນໂລກນະ ກໍມີແຕ່ລັດຖະບານລາວນີ້ຕົວະເນາະ. ຂ້າພະເຈົ້າວ່າດຽວນີ້ນີ້ ຫາກວ່າສະພາບອັນນີ້ຍັງສືບຕໍ່ໄປນີ້ນະ ຊາດລາວນີ້ຈະສິ້ນຊາດຢ່າງແນ່ນອນ. ຍ້ອນອັນນັ້ນນີ້ ສຸດທ້າຍນີ້ ຂ້າພະເຈົ້ານີ້ຂໍຮຽກຮ້ອງໃຫ້ບັນດາໝູ່ຄູ່ ບອກຄວາມຊື່ ໝູ່ຂ້າພະເຈົ້ານີ້ ດຽວນີ້ຂຶ້ນກັບອຳນາດມີຫຼາຍຄົນ. ທ້າຍບຸນປອນນີ້ໃກ້ຊິອັນນ່າ ຂຶ້ນອັນນ່າເປັນນາຍົກລະ ແລະອີກຜູ້ອື່ນອີກ ສະຫາຍຄຳເຜີຍ ອັນນ່າ ປ່າໄມ້ໄດ້ທອງ ອັນນີ້ກໍໄດ້ຍິນວ່າ ຫຼັງຈາກອັນນ່າເວົ້າຕີໜ້ອຍໜຶ່ງແລ້ວ ອັນຫວຽດປົດລົງ. ດຽວນີ້ນີ້ອິດທິພົນອັນນ່າເພິ່ນບໍ່ສູ້ ບໍ່ສູ້. ຂ້າພະເຈົ້ານີ້ຍັງຍ້ອງສະຫາຍອັນນ່າຄຳເຜີຍ ປ່າໄມ້ໄດ້ທອງ. ແລ້ວທ່ານຢາກໃຫ້ທ່ານເຫຼົ່ານັ້ນຄິດຢ່າງໃດ ກ້າເຮັດກ້າທຳໄດ້ຢ່າງໃດ? ນີ້ແຫຼະ ຂ້າພະເຈົ້າຊິເວົ້ານີ້ນະ ຂ້າພະເຈົ້ານີ້ ໃນທັດສະນະສ່ວນຕົວຂອງຂ້າພະເຈົ້ານີ້ ຂ້າພະເຈົ້າໄດ້ຮັບເອກະສານທີ່ສະຫາຍຄຳເຜີຍອັນນ່າພິມອອກມາ ຂ້າພະເຈົ້ານີ້ຈົນອ່ານບໍ່ ໂອ້ ຄຳເຜີຍນີ້ ອັນນີ້ການມາກລາວແທ້ໆ ອັນນີ້ນະ ມັນນັກຂຽນທິດສະດີ ທຸກຄວາມເວົ້າ ທຸກສຳນຽງ ທຸກປະໂຫຍກນີ້ ແປອອກມາເປັນຕິດກັນອອກໝົດແລ້ວ. ຂ້າພະເຈົ້າຍ້ອງແທ້ໆ ແຕ່ວ່າໃນເມື່ອໝໍເວົ້າຄວາມຈິງແລ້ວ ຫວຽດວ່າສັ່ງປົດ ອັນນີ້ແມ່ນຄວາມຜິດພາດຢ່າງໃຫຍ່. ແຕ່ວ່າຈັ່ງໃດກໍຕາມ ໃນປັດຈຸບັນນີ້ເຫັນວ່າພວກອາວຸໂສນະ ມັນກໍເລີ່ມໝົດແຮງລົງໄປເນາະ ເລີ່ມປັດເຂ່ຍກັນອອກໄປ ແລະດຽວນີ້ພວກໜຸ່ມກຳລັງຂຶ້ນມາ. ແຕ່ວ່າຂ້າພະເຈົ້າໄດ້ຮັບຂ່າວອັນໃໝ່ ບັດດຽວນີ້ນີ້ ເນື່ອງຈາກວ່າຂໍ້ຂັດແຍ່ງຢູ່ພາຍໃນມັນໜັກຫຼາຍ ໜັກທີ່ສຸດ ເຖິງຂັ້ນວ່າບັນດາການນຳນີ້ນະ ດຽວນີ້ນີ້ບໍ່ມີໃຜກ້າກິນນ້ຳນຳເຮືອນໃຜລະ. ເພາະຫຍັງ? ເພາະວ່າຢ້ານຖືກຢາເບື່ອຕົວະ. ໃຜຊິເບື່ອໃຜລະບາດ? ກໍໃນວົງການນັ້ນແຫຼະ ຂ້າເຈົ້າອັນນັ້ນອັນນີ້ ຂ້າກັນຕະຫຶດ ເຫັນບໍ່? ຍົນກໍຕົກ ເຫັນບໍ່? ເບິດລະຂ້າກັນ ເບິດອັນນັ້ນອັນນີ້ ສະພະປິສະພະປັງ ເຫັນບໍ່? ລາວຂ້າລາວ ລາວຂ້າລາວ ແຜນຂ້າລາວ ລາວຂ້າລາວ ແຕ່ວ່າຫວຽດຢູ່ເບື້ອງຫຼັງໃຫ້ຂ້າລາວ. ອັນນີ້ແມ່ນ ຈຸດເລີ່ມຕົ້ນຂອງຈຸດອະວະສານຂອງຊາດລາວ. ຢ່າງໃນນັ້ນນີ້ ຂ້າພະເຈົ້າຈະຂໍຮຽກຮ້ອງໃຫ້ບັນດາໝູ່ສະຫາຍທາງໃນ ທັງໝົດນັ້ນແຫຼະ ມີສະຕິສາດ ຕໍ່ສູ້ ທັງໝົດ ທັງໝົດ ນັບແຕ່ພວກສະຫາຍທີ່ໄດ້ຂຶ້ນໄປເປັນ ອັນນ່າ ກົມການເມືອງບໍ ຍົກຕົວຢ່າງ ຄືອັນນ່າ ບົວສອນ ບົວພະວັນນີ້ນະ 5 ມື້ກ່ອນຂ້າພະເຈົ້າມາອາເມລິການີ້ ພໍ້ກັບບົວສອນກອດກັນນະ ອາຈານຂິນເອີຍ ພວກຂ້າພະເຈົ້ານະ ຮັກແພງກັນມາແຕ່ໃດພຸ້ນ ອຸດົມຄະຕິອັນດຽວກັນ ເລື່ອງຊາດນະ ພວກຂ້າພະເຈົ້ານະ ລຸກຊິຂ້າພະເຈົ້າຍັງບໍ່ແລ້ວ ຍັງມີອຸດົມຄະຕິອັນດຽວກັນອີກ ເຫັນກັນ ຂຶ້ນມາ ລາວກໍຄິດຈະປ່ຽນຢູ່ ແຕ່ວ່າຫວຽດປົດອອກ ແຕ່ວ່າແນວໃດກໍຕາມ ພວກນີ້ນີ້ ພວກທີ່ກຳອຳນາດໃນປັດຈຸບັນນີ້ນະ ເປັນໝູ່ເປັນຄູ່ກັນໝົດ. ຂ້າພະເຈົ້າຂໍສົ່ງຂໍອະນຸຍາດຂໍຂ່າວອັນນີ້ຫາໝູ່ຄູ່ໝົດ ຂ້າພະເຈົ້າບໍ່ມີຄວາມມຸ່ງຫວັງຫຍັງໝົດ ມີແຕ່ວ່າຂໍອຸທິດສະຕິປັນຍານີ້ ຢາກໃຫ້ປະເທດຊາດນີ້ເປັນເອກະລາດ ຂໍໃຫ້ໝູ່ຈົ່ງຄິດ ຄິດໃຫ້ເລິກເຊິ່ງ ເປັນປະເທດທີ່ປະຊາທິປະໄຕ ເປັນປະເທດທີ່ມີເອກະລາດຢ່າງແທ້ຈິງ ອັນນັ້ນແມ່ນຕົ້ນຕໍທີ່ເຮົາຕ້ອງການ ປະຊາຊົນລາວນີ້ນະ ມັນຕາຍແລ້ວເດ້ ດຽວນີ້ນະ ເປັນແມ່ຈ້າງນາງເລກັນໝົດປະເທດ ຢູ່ຕ່າງປະເທດນີ້ເຂົາບອກວ່າຊາດລາວແມ່ນຊາດແມ່ຈ້າງ ພວກທ່ານບໍ່ລະອາຍບໍ? ຂ້າພະເຈົ້ານີ້ລະອາຍຕ່າງ ມ້າງກັນໝົດ ສົ່ງນັກສືບອອກມາ ເງິນຄຳນີ້ແທນທີ່ຊິຮັກສາໄວ້ ຫຼືວ່າໄວ້ໃຫ້ປະຊາຊົນກິນຢູ່ມີກິນ ພວກທ່ານສົ່ງເປັນນັກສືບອອກມາ ສົ່ງມາເໝືອນຮອດຄູບາ ມາເປັນນັກສືບ ມ້າງຄົນລາວຕົວເອງ ພວກທ່ານມ້າງຄົນລາວຕົວເອງ ແຕ່ວ່າຢູ່ທາງເບື້ອງຫຼັງ ຢູ່ທາງໃນ ພວກທ່ານເອົາຫວຽດກັບຈີນເຂົ້າມານະ ຊິບໍ່ໃຫ້ຊາດດັບໄປແນວໃດ? ຂ້າພະເຈົ້າຂໍຮ້ອງພວກທ່ານ ຕໍ່ໄປນີ້ນະ ຂໍສະເໜີພວກທ່ານ ຈົ່ງຄິດ ຄິດຫາປະເທດຊາດ ພວກເຮົາຢູ່ພີ້ນີ້ ມີແຕ່ຄວາມເປັນຫ່ວງເປັນໃຍນຳປະເທດຊາດ ຖ້າຊາດຢູ່ໄດ້ ທ່ານຢູ່ໄດ້ ພວກທ່ານຈົ່ງຄິດເບິ່ງວ່າ ຫາກບໍ່ມີຊາດນີ້ ພວກທ່ານຊິເປັນຈັ່ງໃດ? ພວກທ່ານຢ່າຄິດໄດ້ວ່າ ອັນ ຂຶ້ນກັບອຳນາດແລ້ວລືມຕົວເອງວ່າ ອັນ ຊາດໜຶ່ງກືນກິນອີກຊາດໜຶ່ງນີ້ ບໍ່ໄດ້ນີ້ ຢ່າໄປຄິດ ພວກທ່ານວ່າຫວຽດນີ້ມີເທົ່າໃດ? 80 ປາຍກວ່າລ້ານຄົນ ລາວມີແຕ່ 6 ລ້ານຄົນ ມັນລື່ນກັນຈັກເທື່ອ? 10 ປາຍເທື່ອ ຈີນນີ້ລື່ນລາວນີ້ 1,000 ປາຍລ້ານນະ ລາວມີແຕ່ 8 ລ້ານຄົນ ຊິມີຫຍັງຊິໄປສູ້ເຂົາ? ເສດຖະກິດບໍ່ມີຫຍັງໝົດ ແລ້ວພວກທ່ານຍັງຊິພາກັນກອບໂກຍກິນ ແຂ່ງຂັນກັນກິນ ໄປຍອມກົ້ມຫົວໃຫ້ຕ່າງຊາດຢູ່ນີ້ບໍ? ຂໍຮຽກຮ້ອງໃຫ້ບັນດານັກເຄື່ອນໄຫວທັງໝົດ ທີ່ຄິດວ່າໂຕເອງອອກມາ ຫຼືໂຕເອງຢູ່ໃນ ເປັນຜູ້ທີ່ກໍ່ກວນ ເຮັດໃຫ້ປະເທດຊາດລົ້ມຈົມ ຈົ່ງຢຸດເຊົາ ຮວມທັງທະຫານ ພະນັກງານ ຕຳຫຼວດ ແລະບັນດາຜູ້ອື່ນໆ ຂໍຈົ່ງຄິດ ຂໍຈົ່ງຄິດ ປະເທດຊາດນີ້ໃກ້ຈະລົ້ມຈົມອີ່ຫຼີເນາະ. ຂ້າພະເຈົ້າຂໍສະແດງຄວາມຂອບໃຈຫຼາຍ ຂອບໃຈ.